ບໍ່? ໄປບໍ່? ໄປນຳພໍ່ໄປບໍ່? ຮະ? ໄປລໍດິນໄປບໍ່? ຮະ? ຢ່າໄຫ້ແມ ສາມິນແມ ເຫັນໄໝ? ຂໍໂທດພໍ່ແມ ຂໍໂທດພໍ່ແມ ໄຫ້ນະ ໄຫ້ເຮັດຫຍັງນະ? ໃຫຍ່ແລ້ວຍັງຊິໄຫ້ຢູ່ ມິດແມ ໄປ ບໍ່ມິດບໍ່? ບໍ່ໄປບໍ່? ບໍ່ໄປ. ລົດໃຜເມືອ? ລົດລຸງຈິດບໍ່? ຫຶ? ລຸງຈິດ ລຸງຈິດ ລຸງຈິດເມືອແລ້ວ ລຸງຈິດເມືອແລ້ວ. ໄປອາບນ້ຳ. ກັບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງເນາະ ແມ່ໆ FC ທີ່ເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍເນາະ ພີ່ນ້ອງເນາະ. ເຮັດຄລິບຢູ່ເຮືອນຄືເກົ່າພີ່ນ້ອງເນາະ ຜິດພາດກໍຕ້ອງກາບຂໍໂທດຂໍອະໄພເນາະ ພີ່ນ້ອງເນາະ. ເຮັດຄລິບກັບລູກຢູ່ໃນເຮືອນນີ້ແຫຼະພີ່ນ້ອງ ມັນໜາວເນາະ ພີ່ນ້ອງເນາະ ຢູ່ຂ້າງນອກກະມັນໜາວມັນລົມນະ ບໍ່ຕ້ອງແອບລູກ ບໍ່ຕ້ອງແອບ ມັນໜາວມັນລົມ ແລ້ວກະຢູ່ເຮືອນນີ້ແຫຼະພີ່ນ້ອງເນາະ. ໃຫ້ພໍ່ແມ່ພີ່ນ້ອງເບິ່ງ ຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ເອົ້າ ພີ່ນ້ອງເອີຍເນາະ ນ້ອງບິວຕີ້ກໍງໍແງພີ່ນ້ອງເອີຍເນາະ ຄ່ຳໆມາໄດ້ງໍແງ ບໍ່ຕ້ອງແອບ. ເອົາ ພີ່ນ້ອງເອີຍເນາະ ເບິ່ງຊົມກັນ. ເຮັດຫຍັງອະ? ນວດໃຫ້ພໍ່ບໍ່ນະ? ນວດໃຫ້ພໍ່ອີກ. ເອົາເບື້ອງນີ້ໄດ້ຊະ ມັນກະເບື້ອງນີ້ໄດ້ຊະ. ເອົາເບື້ອງດຽວພໍ. ຮະ? ເອົາເບື້ອງດຽວພໍບໍ່? ເອົາເບື້ອງນີ້ນຳ ເບື້ອງນີ້ນຳ. ເຕີ ຄໍພໍ່ຈົນຢາກຫັກ. ຮະ? ຄໍພໍ່ຈົນຢາກຫັກ. ຮະ? ຄໍພໍ່ຈົນຢາກຫັກ. ນີ້ບໍ່? ເອີ. ເອົາ ໄຫ້ຫຍັງບາດນີ້? ໄຫ້ຫຍັງ? ມິດແມ ມິດແມ ມິດ ມິດ ເອົາ ມິດ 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 ຈັກໜ້ອຍພໍ່ບໍ່ພາໄປນັ້ນໄດ໋ນີ້. ແມ່ນແມ່ປາລຸງຮ້າຍນະ ແມ່ນ ເຫັນໄໝ? ໄປບໍ່? ໄປບໍ່? ໄປນຳພໍ່ໄປບໍ່? ຮະ? ໄປລໍດິນໄປບໍ່? ຮະ? ຢ່າໄຫ້ແມ ສາມິນແມ ເຫັນໄໝ? ຂໍໂທດພໍ່ແມ ຂໍໂທດພໍ່ແມ ໄຫ້ນະ ໄຫ້ເຮັດຫຍັງນະ? ໃຫຍ່ແລ້ວຍັງຊິໄຫ້ຢູ່ ມິດແມ ໄປ ບໍ່ມິດບໍ່? ບໍ່ໄປບໍ່? ບໍ່ໄປ. ລົດໃຜເມືອ? ລົດລຸງຈິດບໍ່? ຫຶ? ລຸງຈິດ ລຸງຈິດ ລຸງຈິດເມືອແລ້ວ ລຸງຈິດເມືອແລ້ວ. ໄປອາບນ້ຳທັນໄດ້ບີຮອດຫົວໄດ໋ນີ້. ໄປໃສ? ເອີ ໄປແລ້ວພໍ່ຈະພາໄປຫຼິ້ນ. ໄປໃສ? ພຸ້ນໆ ໄປເມືອຫຼິ້ນເຮືອນຍ່າພຸ້ນ ດຽວພໍ່ພາເມືອ. ໂພດແລ້ວຜັກນະ. ໃຜຊິໄປຄ່ຳໃດ? ມິດ ນີ້ພໍ່ຊິບີຜົມໃຫ້ນີ້. ເອີຍ ບີຜົມໃຫ້ກ່ອນນີ້. ໂອ້ ອາບນ້ຳແລ້ວ ຜົວຫຍຸ້ງອະດີ. ອາບນ້ຳແລ້ວຕ້ອງນຸ່ງເສື້ອ ໄມ່ງັ້ນຖ່າຍຄລິບໄມ່ໄດ້ ຕ້ອງນຸ່ງເສື້ອກ່ອນ. ເອີຍ ບໍ່ໄດ້ສະຫົວ ສະກໍແຕ່ມື້ນັ້ນສອງມື້ແຫຼະ ມັນໜາວພີ່ນ້ອງເອີຍເນາະ. ໂອ້ ໜັງຢາງຂາດແລ້ວລູກເອີຍ ດຽວມື້ອື່ນຍັງສະຫົວຕາເວັນ. ຢ່າເຮັດ ຢ່າເຮັດຕີນນະ ຢ່າເຮັດກະດາດທິຊຊູນະ. ໂອ້ຍ ແມ່ນຫຍັງຫັ້ນນະ? ເວີຍ ຂີ້ປຸຍຫຼືວ່າ? ເຊັດນະ ເຊັດນ້ຳຕານະ ເຊັດ ເຊັດ ຫຍັງນະ? ເຊັດມຸກ ເຊັດ ເຊັດ ກິນຫຼາຍຂະໜົມນະ ພໍ່ບອກນະ ໄວ້ນັ້ນນະ ຊື້ໃຫ້ກິນຄາວດຽວເບິດ ຄາວດຽວເບິດ. ເບິ່ງ ເບິ່ງ. ແມ່ນພໍ່ຈະບີຜົມໃຫ້. ໂອ້ ເປຍບໍ່? ເປຍຈຸກບໍ່? ເປຍຈຸກບໍ່? ເອື້ອຍເດ້ ເອື້ອຍໄປໃສເອື້ອຍ? ຮະ? ເອື້ອຍໄປໃສ? ບໍ່ໄດ້ໄປລະໂນ ບໍ່ໄດ້ໄປລະໂນ. ໄປຫຍັງເອື້ອຍແທ້? ລະໂນ. ຫື? ກິນໝາກລູກ ກິນໝາກລູກ ມັນທັນໄດ້ຮອດມື້ມັນໄດ໋. ຫື? ມັນທັນໄດ້ຮອດມື້ ຍັງອີກ ເອົາ ຍັງອີກ ເອົາໄປຮອດຄ່ຳ. ເອີ ໄປຮອດຄ່ຳຫັ້ນແຫຼະ ມັນຮອດມື້ມັນ. ພໍ່ພາໄປ ພໍ່ພາໄປ. ເຈົ້າບໍ່ໜາວບໍ່ ຂີ່ລົດຕອນຄືນ? ຫື? ບໍ່ໜາວ. ຢ່າຟ້າວ ຕິ ເບິ່ງແດ່ ດຽວບໍ່ເຫັນນຳນະ. ຢ່າຟ້າວ ຢ່າຟ້າວ ພໍ່ຍັງຊິມັດຂຶ້ນຢູ່ ພໍ່ຍັງຊິມັດຂຶ້ນຢູ່. ຕ້ອງເຮັດຈຸກກ່ອນນະວະ ຕ້ອງອັດໄວ້ກ່ອນ ອັດໄວ້ກ່ອນ ບໍ່ໄດ້ຈັ່ງເປີດແອດເຫັນແບບນີ້ນະ. ອັດໄວ້ກ່ອນເດີ ຖ້າເປີດແອດບາດດຽວເດີ. ຟ້າວ ພໍ່ທັນໄດ້ມັດ ອັດໄວ້ກ່ອນ ອັດໄວ້ກ່ອນ. ເອີ ແລ້ວພໍ່ຍັງຊິມັດຂຶ້ນມາຢູ່ ພໍ່ຫາອັນໜັງຢາງກ່ອນ. ໃຊ້ໜັງຢາງຢູ່. ໃຊ້ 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 ຫາກ່ອນ. ຫຍັງອັນນະ ຄົນບໍ່ມີແຂ້ວ. ເດີເບິ່ງ ຈຶບມາພີ້ບາດ. ມັນກໍງາມ ມັນກໍງາມ. ຢາກກິນນົມ? ນົມຫຍັງ? ນົມນ້ອຍນະ? ນົມນ້ອຍໃສ່ຂວດ. ເອົານົມນ້ອຍໃສ່ຂວດ. ເອີ ດຽວຈັ່ງໄປເອົາ ດຽວຈັ່ງໄປເອົາ. ພໍມັດຜົມໃຫ້ແລ້ວກ່ອນ. ກິນນົມນ້ອຍໃສ່ຂວດເນາະ. ໂທ ຫຼິ້ນໂທລະສັບ. ເບິ່ງຫາແລ້ວເດ້. ແລ້ວເດ້. ເອີ ໜີບກ່ອນ ໜີບກິບກ່ອນ ໜີບກິບກ່ອນ ລືມ. ໜີບກິບກ່ອນ. ເອີ ງາມແທ້ ເບິ່ງໃຫ້ປ້າລຸງເບິ່ງກ່ອນ. ໃສ່ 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 ໃສ່. ເອີ ງາມແທ້ບັດນີ້. ເອີ ເດີ ຈຸບໆກ່ອນ. ຖ່າຍຮູບ ຖ່າຍຮູບບໍ່? ເບິ່ງກ່ອນ. ນັ້ນ ສວຍມາກ. ເບິ່ງ ພໍ່ຊິໄປເອົານົມໃຫ້. ນັ່ງນີ້ເດີ. ໄປເອົາ ໄປ ຈະເອົາມາ ພໍ່ໃສ່ຂວດໃຫ້. ເອົາມາ ເອົາມາພີ້ ມາພີ້ເດີ ພໍ່ໃສ່ຂວດໃຫ້ເດີ. ມາເດີ. ເຫັນບໍ່? ເຫັນບໍ່? ຫຼາຍ ຮະ? ຫຼາຍ ເຫັນຫຼາຍ. ຂະໜົມພໍເດີ ຂະໜົມເດີ ພໍກິນ ບໍ່ກິນເດີ ຂະໜົມເດີ ຈັກໜ່ອຍເປັນຫວັດເດີ. ເອົາໄວ້ເລີຍບໍ່? ເອີ ເອົາໄປໄວ້ຕູ້ເຢັນໄປ. ໃຫ້ພໍ່ ຈະເອົາອັນໜຶ່ງບໍ່? ນົມນ້ອຍ. ຮະ? ປ້ອນບໍ່? ປ້ອນໃຫ້ປ້າລຸງເບິ່ງ. ປ້ອນບາດໜຶ່ງ. ໃຜຊິໃຫ້ຢູ່ນຳກັນນະ? ໃຜຊິໃຫ້ພໍ່ຢູ່ນຳຢູ່? ດູດຢູ່ ດູດ ອັນນີ້ກໍຫາກຢາກໃຫ້ໃສ່ຂວດ. ນີ້ ອັນນີ້ເປັນນົມໂອວັນຕິນ ນົມໄມໂລ ນົມໂອວັນຕິນ. ໜ້າກິນນົມຫຼາຍພໍບໍ່ຢູ່. ຈັກໜ່ອຍບໍ່ໄດ້ໄປຫຼິ້ນບຸນນຳໝູ່ແລ້ວ. ເມືອແລ້ວໝູ່ນະ ໝູ່ຢູ່ວັດ ຕ້ອງໄປ ຈັກໜ່ອຍໝູ່ຊິຕີ. ເອົາ ມານອນກິນກ່ອນ ນີ້ກິນນົມນ້ອຍເບິດກ່ອນ. ນອນເດ້ ນອນລົງ. ເດ້ ນອນລົງ. ຊິປະມານນີ້ແຫຼະພີ່ນ້ອງເອີຍເນາະ ເພາະວ່າອາບນ້ຳອາບຫຍັງແລ້ວ ແລ້ວກໍມີແຕ່ຫວີຜົມຫວີຫຍັງໃຫ້ເຂົາ ກໍປ້ອນຮຽບຮ້ອຍ. ໃຫ້ເບິ່ງ ເບິ່ງ ພໍ່ຊິກົດໃຫ້ ກົດອອກກ່ອນບາດໜຶ່ງ. ໂອ້ ເຂົາຂີ່ເຮືອບໍ່? ປາກລາວຄືແດງແທ້. ເອົາເລີຍ. ພີ່ນ້ອງເນາະ ກະຢູ່ບ້ານຢູ່ເຮືອນຄືເກົ່າພີ່ນ້ອງເອີຍ. ກະຄືເວົ້າຫັ້ນແຫຼະ ຢູ່ໄປ. ມື້ນີ້ບໍ່ໄດ້ອອກໄປຂ້າງນອກ ບ່າວວຽງເອງກໍບໍ່ໄດ້ອອກໄປຂ້າງນອກ ມີແຕ່ວ່າຢູ່ກັບລູກເນາະ ພີ່ນ້ອງເນາະ. ກະມື້ໃໝ່ເນາະ ພີ່ນ້ອງເນາະ ມື້ໃໝ່ເຮົາກໍສູ່ໃໝ່ ເຮັດຄລິບໃຫ້ປ້າລຸງເບິ່ງ ເຮັດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ພີ່ນ້ອງເນາະ ເບິ່ງຊົມນຳກັນ ແລ້ວກະໄປເລື້ອຍໆ ພີ່ນ້ອງເອີຍເນາະ. ເອົາໂທລະສັບໄປປ່ຽນກ້ອນແບັດ ເທີບໍ່ໄດ້ຫຼິ້ນໂທລະສັບສອງມື້ເນາະ ສອງມື້ສາມມື້ນີ້ແຫຼະ ໂທລະສັບເພນະ ສອງສາມມື້. ເບິ່ງ ສ່ວນຫຼາຍກໍເບິ່ງກາຕູນ ສ່ວນຫຼາຍກໍເບິ່ງກາຕູນເນາະ ພີ່ນ້ອງເນາະ. FC ຫຼາຍໆຄົນ ຫຼືວ່າທາງອັນຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ຢາກໃຫ້ຫຼິ້ນປານໃດດອກເດັກນ້ອຍເນາະ ພີ່ນ້ອງເນາະ. ແຕ່ວ່າເຮົາກໍໃຫ້ຫຼິ້ນເປັນເວລາ ເຮົາບໍ່ໄດ້ໃຫ້ຫຼິ້ນຕະຫຼອດຫັ້ນນະ ພີ່ນ້ອງ. ບາງຄົນກໍບໍ່ໄດ້ອັນນັ້ນ ມີແຕ່ວ່າຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພ ເພາະມື້ນີ້ມັນກໍໄປນຳຍຸກນຳສະໄໝໃນໂລກໂຊຊຽວ ເດັກນ້ອຍມັນມີກັບຄູ່ຄົນ ພີ່ນ້ອງເອີຍເນາະ ໂທລະສັບຢູ່ໃນມື. ແຕ່ວ່າຄືເຄື່ອງນີ້ກໍບໍ່ໄດ້ແມ່ນວ່າຕັ້ງໃຈຊື້ໄວ້ໃຫ້ລູກດອກ ຕັ້ງແຕ່ບ່າວວຽງໄປທຳງານຢູ່ໄທໄດ້ປະມານ 6 ປີ 6 ປີແລ້ວລະ ເຄື່ອງນີ້ນະພີ່ນ້ອງ. ຄືແຕ່ມັນກ່ອນແບັດມັນໄດ້ເພເນາະ ກ່ອນແບັດມັນໄດ້ເສື່ອມ ກໍເລີຍໄປປ່ຽນ 300,000 ກວ່າເນາະ ພີ່ນ້ອງເນາະ ປະມານ 500 ບາດ ນ້ອງເອີຍ ໄປປ່ຽນກ່ອນແບັດ. ມາເພາະບໍ່ຢາກໃຫ້ເດັກນ້ອຍຫຼິ້ນຂອງຜູ້ໃຫຍ່ ແລະ ເພື່ອບໍ່ຢາກໃຫ້ລູກຫຼິ້ນຂອງພໍ່ຂອງແມ່ ຢ້ານວ່າມັນເພຫັ້ນນະພີ່ນ້ອງ ມັນຊິເພ ເພາະເດັກນ້ອຍເຂົາເຈົ້າຢາກກົດຫຍັງເຂົາກໍກົດໄປນະເນາະ. ມີແຕ່ວ່າຕອນນີ້ກໍເວລາ 5 ໂມງ 6 ໂມງເນາະ ພີ່ນ້ອງເນາະ 5 ໂມງ 6 ໂມງແລງ ກໍຊິປະມານນີ້. ຖ້າວ່າປະມານ 5 6 ໂມງນີ້ ນາງກໍຢາກເສົ້າໆ ເຫງົາໆ ແດ່. ຕອນເວັນອະດີກະ ຕອນກາງວັນອະດີກະ ອາການກະດີຂຶ້ນ ບໍ່ໄດ້ອັນນັ້ນດອກ. ມີແຕ່ວ່າ ຖ້າວ່າເປັນໄປເລື້ອຍໆ ມັນກະຊິດື້ຫຍັງມັນເລັກນ້ອຍເນາະ ພີ່ນ້ອງເນາະ. ແຕ່ວ່າເຮົາກະບໍ່ໄດ້ອັນນັ້ນດອກ ເຄີຍຜ່ານຈຸດນີ້ມາແລ້ວພີ່ນ້ອງເນາະ. ຕັ້ງແຕ່ເຮົາເຄີຍໄປທຳງານເຮັດວຽກເຮັດງານຢູ່ໄທ ກ່ອນຈະໄດ້ເຮືອນຫຼັງນີ້ຢູ່ເນາະ ພີ່ນ້ອງເນາະ. ກ່ອນຈະໄດ້ເຮືອນຫຼັງນີ້ຢູ່ ເຮົາກະເຄີຍຜ່ານຈຸດທີ່ວ່າ ເຮົາໄປທຳງານ ໃຫ້ປະລູກໄວ້ບ້ານເນາະ. ແຕ່ກ່ອນຜູ້ເອື້ອຍເພິ່ນ ນ້ອງວີລະວັນນະ ປະໄວ້ນຳຍ່າຈົນລູກໃຫຍ່ຫັ້ນແຫຼະພີ່ນ້ອງ ຈົນບໍ່ມານອນນຳພໍ່ນຳແມ່ ຈົນບໍ່ມາຢູ່ເຮືອນນີ້ ຈົນຢູ່ເຮືອນຍ່າ. ບາງຄົນເຂົາເຈົ້າກໍຊິເຂົ້າໃຈວ່າ ບ່າວວຽງນີ້ມີລູກຜູ້ດຽວເດ້ ມີແຕ່ນ້ອງບິວຕີ້ ທີ່ຈິງກໍມີສອງຄົນເນາະ ພີ່ນ້ອງເນາະ. ທີ່ຈິງກໍມີສອງຄົນ ກໍຄືຊິພໍແລ້ວລະເນາະ ສອງຄົນນີ້ກໍພໍແລ້ວ. ເພາະວ່າເຮົາກໍດ້ວຍເງິນຄຳຄູ່ມື້ນີ້ພີ່ນ້ອງເອີຍເນາະ ການລ້ຽງລູກລ້ຽງເຕົ້າ ຖ້າບໍ່ມີເງິນມີຫຍັງນີ້ກໍຖືວ່າລຳບາກເນາະ. ຈົນວ່າຜູ້ນັ້ນຢູ່ນຳຍ່າປະມານ ເຮົາປະໄປປະມານໄດ້ 5 6 ເດືອນເນາະ ພີ່ນ້ອງເນາະ ຕອນ ແລ້ວກໍຈົນໄປເຮັດງານໄດ້ປະມານ 4 ປີເນາະ ໄປເຮັດງານໄດ້ປະມານ 4 ປີ ຈັ່ງກັບມາບາດ ຈັ່ງວ່າໄດ້ເຮືອນຫຼັງນີ້. ກັບມາແລ້ວບໍ່ມາຢູ່ນຳບາດນີ້ພີ່ນ້ອງເອີຍເນາະ ລູກກໍບໍ່ມາຢູ່ນຳ ເຮັດແນວໃດກໍບໍ່ມາ ບໍ່ຍອມມາ ມາຢູ່ ມາຫຼິ້ນມາຫຍັງຕອນເວັນເນາະ. ແລ້ວກໍເລີຍຢ່າພີ່ນ້ອງເອີຍເນາະ ມີແຕ່ວ່າລ້ຽງຊ່ອຍກັນ ເບິ່ງຊ່ອຍກັນຕາມ ແຕ່ວ່າມາມື້ນີ້ກໍມາ ມື້ນີ້ກໍມາ ມາທ່ຽວໄປທ່ຽວມາ ເພາະວ່າມັນບໍ່ໄດ້ໄກ ແຕ່ກໍໃຫຍ່ແລ້ວລະພີ່ນ້ອງເນາະ ໄດ້ອາຍຸກໍໄດ້ຢູ່ 9 ປີ 10 ປີແລ້ວລະພຸ້ນນະເນາະ. ມີແຕ່ວ່າເຮົາມີແຫຼະ ເຮົາສົ່ງລູກຮຽນລູກຫຍັງເນາະ ໄດ້ຮ່ຳຮຽນ ໄດ້ເປັນໜັງສືນີ້ກໍຖືວ່າໂອເຄແຫຼະພີ່ນ້ອງເນາະ. ພໍ່ແມ່ກໍມີໜ້າທີ່ຫາເງິນມາຄອຍຊັບພອດຄອບຄົວເນາະ ຫາເງິນລ້ຽງຄອບຄົວ. ອັນນີ້ຍັງວ່າຢູ່ກັບເຮົາ ຖ້າວ່າພໍ່ແມ່ໄປເບິດຄູ່ຄົນນີ້ ເຮົາຝາກໄວ້ນຳພໍ່ແມ່ ຫຼືວ່ານັ້ນນີ້ ເຂົາເຈົ້າໃຫ້ ເຂົາເຈົ້ານັ້ນກໍຍັງຊິ ເຮົາບັດບໍ່ໄດ້ເຫັນ ມັນກໍຊິໄປອີກແບບໜຶ່ງອີກ. ຖ້າເຮົາເຫັນນີ້ກໍນອນຢູ່ຝັ່ງໄທຕອນນັ້ນ ໄປເຮັດງານ ພໍ່ແມ່ນີ້ ໂອ້ຍ ຕອນປະລູກໄປໃໝ່ໆ ນັ່ງຄຶດນອນຄຶດເປັນເດືອນພີ່ນ້ອງ ເພື່ອຊິລືມເນາະ ຈົນເຖົ້າລຶ້ງໂທມານີ້ ເປີດກ້ອງນີ້ ໂອ້ຍ ມີແຕ່ຢາກມາບ້ານໂລດແຫຼະພີ່ນ້ອງ ຖ້າໂທມາເນາະ ມີແຕ່ຢາກມາບ້ານ. ນີ້ກໍເຊົາແລ້ວເດ້ ເມື່ອຄິດແລ້ວກໍເຊົາ ກິນນົມ ກິນນົມນອນ ກິນນົມກໍນອນເດ້ນີ້ເນາະ ແມ່ນບໍ່? ນອນບໍ່? ເບິ່ງ ເບິ່ງໃຫ້ປ້າລຸງເບິ່ງກ່ອນ ກິນນົມນອນບໍ່? ໂດຍໄດ້ໄໝ? ໄດ້. ກິນນົມແລ້ວຊິໄປໃສຊະ? ໄປຫາລຸງ. ຢາກຫາແຕ່ແນວໄປ ຢາກຫາແຕ່ແນວໄປ. ແຕ່ກໍເມືອກິນເຂົ້າກັບເຮືອນຍ່າ ຢູ່ເຮືອນຍ່າມື້ນີ້ນະ ເມືອກິນເຂົ້າຢູ່ເຮືອນຍ່າ ເພາະວ່າ ບໍ່ທັນຮອດມື້ເພິ່ນເຮີ້ຍ ທັນຮອດມື້ເພິ່ນເປີດ. ເຫັນ ຄືວ່າໄປອັນນັ້ນກະເຫັນງານເຫັນຫຍັງ ໄປເຫັນງານເນາະພີ່ນ້ອງ ເຂົາເຈົ້າຈະຈັດງານຂຶ້ນ ກໍບຳຢູ່ ຢາກໄປ ຢາກໄປຂີ່ໝາກໄຊໄລເລີ ຢາກໄປຂີ່ໝາກຕະລຸ ຍັງບໍ່ຮອດເວລາພີ່ນ້ອງເນາະ ຍັງບໍ່ເຖິງເວລາ. ດຽວກໍຊິພາລູກໆໄປທ່ຽວ ປີກາຍນີ້ກໍພາໄປທ່ຽວເນາະ ເຮັດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງຢູ່ ພາໄປທ່ຽວ ແຕ່ວ່າກໍໄປກັບອັນເບິດຄອບຄົວສີ່ຄົນພີ່ນ້ອງເອີຍ. ຄັນໄດ້ໄປກໍຕ້ອງອັດ ຕ້ອງອັດສີ່ ແມ່ແດ່ ພໍ່ແດ່ ລູກແດ່ ສອງຄົນ ສີ່ ເຕັມລົດຈັກແອັບໆ ເຕັມລົດຈັກແອັບໆພຸ້ນນະ. ຄືວ່າມື້ອື່ນນີ້ເຮົາກໍຊິອອກໄປຖ່າຍຄລິບເນາະ ເນາະ ມື້ອື່ນນີ້ອອກໄປຖ່າຍຄລິບ ເພາະວ່າເປັນວັນອາທິດແດ່ເນາະ ເປັນວັນອາທິດ ແລ້ວກໍຄືທາງເມຍຂອງບ່າວວຽງນີ້ກໍອາດຈະຢຸດ. ເອົາ ເຮັດຫຍັງເຮີ້ຍ ເຮັດຫຍັງ? ທາງແມ່ນ້ອງວິວນີ້ກໍອາດຈະຢຸດເນາະ ອາດຈະຢຸດ ແລ້ວກໍຢູ່ນຳລູກ ບ່າວວຽງກໍໄປລຸຍຖ່າຍຄລິບຕໍ່ນີ້ເນາະ ໄປຖ່າຍຄລິບຕໍ່ນີ້ເນາະ. ໄປຫຍັງຄູ່ມື້ແທ້ ເງິນມາແຕ່ໃສ? ຮະ? ເອົາ ຟັງ ເວົ້າໃຫ້ປ້າລຸງຟັງກ່ອນ ເອົາ ໄປຫຍັງ ເອົາ ໄປຫຍັງ ເອົາ ເວົ້າຈຳດີ ເອົາ ລຸກຂຶ້ນມາຈຳດີ. ໄປຈັກໂມງ ໄປຈັກໂມງບັດນີ້? ໄປ 10 ໂມງ ໄປຕອນຄ່ຳບໍ? ໄປຕອນເຊົ້າມັນເພິ່ນບໍ່ເປີດບໍ? ຕ້ອງໄປຕອນຄ່ຳບໍ? ໂດຍ ບໍ່ໂດຍ ລົງໂທດເດ້ ລົງໂທດເດ້ ຈຸບໆໆໆ ຮະ ຫຍັງ ເວົ້າກ່ອນ ຮະ ໂທລະສັບແມ່ບໍ່ນີ້? ແມ່ນບໍ່? ແມ່ນບໍ່? ຂອງໃຜນີ້? ແມ່ນບໍ່? ຂອງໃຜວະ? ໃຜເດືອກອັນນີ້ວະ? ໃຜເດືອກອັນນີ້? ໃຜເດືອກ? ບິວຕີ້ບໍ່ຈັກ? ຮະ? ແມ່ນບໍ່? ເບິ່ງ ງາມແທ້ວະ ຂອງໃຜວະ? ຕຸດໆ ຢ່າຟ້າວນອນເດີ ຢ່າຟ້າວນອນເດີ ໂດຍເດ້ ມັນເປັນຫຍັງ? ມີແຕ່ຈັກໜ້ອຍພໍ່ຈະໄປໜຶ້ງເຂົ້າ ເຈົ້ານອນຢູ່ນີ້ຖ້າເດີ. ຈັກໜ້ອຍພໍ່ຊິໄປໜຶ້ງເຂົ້າ ເຈົ້ານອນນີ້ຖ້າເບິ່ງຍຸງຄົບເດີ. ດຽວໄປໜຶ້ງເຂົ້າ ເປີດນ້ຳເປີດຫຍັງໄວ້ກ່ອນ ດຽວອັນນອນຖ້າ ຈັກໜ້ອຍຍຸງຄົບ ຫຼືວ່າຊິເຂົ້ານອນໃນມຸ້ງບໍ່? ບໍ່ນອນບໍ່? ເຂົ້ານອນໃນມຸ້ງຖ້າເປັນຫຍັງ? ບໍ່ຍອມເຂົ້າອີກ. ຢາກໄປຖ່າຍຄລິບນຳມື້ເຊົ້ານີ້ນະ ເລື່ອງຂອງເລື່ອງນະພີ່ນ້ອງເອີຍເນາະ ຢາກໄປຖ່າຍຄລິບນຳກໍເລີຍບໍ່ໄດ້ໄປ. ເບິດບໍ່ຫັ້ນ? ໂອ້ ເບິ່ງຫາທ້ອງ ທ້ອງຈົນໃຫຍ່ ເຂົ້າກໍກິນ ນົມກໍກິນ ອັນ ຄືມາເກັ່ງແທ້ວະ? ຫຶ? ຄືມາເກັ່ງແທ້ວະ? ຄ່ຳໄປນີ້ກະໄປຖ່າຍຄລິບນີ້ກະ ຊ່ຳນີ້ນະຫາກໍມາຮອດ ຊ່ຳນີ້ຫາກໍມາຮອດ ຖ້າວ່າວຽງໄປບ້ານພໍ່ນາງດອຍ ຫຼືວ່າບ້ານນາຍເກີງເນາະ ຄືວ່າຊ່ຳນີ້ແຫຼະມາຮອດ ແຕ່ວ່າມັນກໍໄກເນາະ ມາແລ້ວກໍເພື່ອອາບນ້ຳອາບຫຍັງເນາະ ກໍເລີຍອັນ ແຕ່ວ່າສ່ວນເລື່ອງກັບເຂົ້ານີ້ກະເຮັດຢູ່ເຮັດກິນນະ ລູກນີ້ກະຕ້ອງເມືອຢູ່ທາງອັນເຮືອນຍາຍພຸ້ນ ຍາຍເບິ່ງຖ້າ ໄປປ້ອນເຂົ້າປ້ອນນ້ຳ ລາງເທື່ອກໍມາ ບ່າວວຽງກໍ ຄັນຍັງບໍ່ໄດ້ອາບນ້ຳ ເຮົາກໍມາອາບຢູ່ເຮືອນເຮົາ ໃຄແຕ່ວ່າມື້ນີ້ນັ້ນ ຕອນແລງໆແບບນີ້ມັນບໍ່ໜາວປານໃດ ມັນກໍທຳມະດາມື້ນີ້ພີ່ນ້ອງ. ມື້ກ່ອນນັ້ນມັນລົມ ມັນລົມແລ້ວກໍມີອາກາດໜາວເນາະພີ່ນ້ອງເນາະ ຈົນວ່າເດັກນ້ອຍຂີ້ຄ້ານອາບນ້ຳ. ອັນນີ້ອາບນ້ຳອຸ່ນບໍ່ ຄືອາບນ້ຳເຢັນ? ອາບນ້ຳອຸ່ນ. ອາບນ້ຳອຸ່ນ. ຍັງອາບນ້ຳອຸ່ນຢູ່ອັນນີ້ ຄືບໍ່ອາບນ້ຳເຢັນ? ເປັນຫຍັງ? ໜາວ ໜາວແຮງ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພແມ່ໆ FC ພີ່ນ້ອງເອີຍ. ຝາກນຳເບິດສູ່ຜູ້ສູ່ຄົນເນາະ. ສະບາຍດີປ້າລຸງກ່ອນລະ. ສະບາຍດີປ້າລຸງ. ນົບມື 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 ຈຳດີ. ສະບາຍດີປ້າລຸງ. ໄປກ່ອນເດີ. ບາຍບາຍເດີ. ບາຍບາຍ. ບາຍບາຍ. ພີ່ນ້ອງເອີຍເນາະ ກໍປະມານນີ້ແຫຼະພີ່ນ້ອງເອີຍ ເຮັດຄລິບມາຢູ່ເຮືອນກັບລູກ ປົກກະຕິເຮົາບໍ່ໄດ້ອອກໄປຂ້າງນອກ. ເຮັດຫຍັງນະ? ໄປເບິ່ງຝາ ໃຊ້ຝານົມນະ ເບິ່ງເອົາຝານົມອັດໄວ້ກ່ອນ. ຢູ່ໃສເມື່ອກີ້? ເຮົາບໍ່ໄດ້ອອກໄປຂ້າງນອກ ເພາະວ່າມັນລົມ ບໍ່ໄດ້ອອກໄປຖ່າຍຄລິບຢູ່ຂ້າງນອກ ແລ້ວມັນອັນນັ້ນ ມັນລົມມັນໜາວແດ່ ກໍຢູ່ໃນເຮືອນ ໝ່ອງເກົ່າໝ່ອງເດີມ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ພີ່ນ້ອງເນາະ.